ອ້າວ ໃຫ້ພີ່ນ້ອງ ວັນທີ 2 ເດືອນມີນາ ກະໄດ້ເລີ່ມຂຶ້ນມາແລ້ວ. ບ່າວນົງກະຊິໄດ້ເລັ່ງງານໃນຊ່ວງເຊົ້າມື້ນີ້ ກ່ອນຊິໄດ້ກັບບ້ານເນາະ ພີ່ນ້ອງ. ກ່ອນອື່ນກະທັກທາຍສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ ອະລຸນສະຫວັດຕອນເຊົ້າວັນໃໝ່ຂອງວັນທີ 2 ເດືອນມີນາ ພີ່ນ້ອງ. ມື້ນີ້ກະເປັນວັນອາທິດ ວັນຈັນເລີຍພີ່ນ້ອງ ວັນຈັນ. ພໍດີບ່າວນົງກະມີທຸລະຕ້ອງກັບໄປບ້ານ ເພື່ອໄປເປັນສະພານບຸນໃຫ້ຄຸນພໍ່ຄຸນແມ່ຈາກປະເທດໄທ ໃຫ້ໄປຊ່ອຍອີກເຂດໜຶ່ງເລີຍພີ່ນ້ອງ ທີ່ເພິ່ນຊ່ອຍມາຕະຫຼອດ. ເຮົາກະຕ້ອງມາເປັນສະພານບຸນໃຫ້ເພິ່ນຕະຫຼອດໃຫ້ພີ່ນ້ອງ ເພາະວ່າເພິ່ນເຄີຍໄວ້ເນື້ອເຊື່ອໃຈບ່າວນົງ ກະເລີຍຕ້ອງກັບໄປຫາເພິ່ນ. ເພາະວ່າວັນກ່ອນ ວັນສຸກນະ ວັນສຸກນະ ເພິ່ນໂອນເງິນມາແລ້ວ ແຕ່ວ່າເຈົ້າຂອງຮ້ານທີ່ຮັບຝາກເງິນຈາກໄທຫາລາວໃຫ້ພີ່ນ້ອງ ເຊິ່ງກະເປັນບັນຊີທີ່ຖືກຕ້ອງຕາມກົດໝາຍໃຫ້ພີ່ນ້ອງ ເພິ່ນກະຈົດທະບຽນຄັກແນ່. ກະເຫັນຫຼາຍຄົນທີ່ເພິ່ນຄອມເມັນມາໃນ ບໍ່ແມ່ນຄອມເມັນດອກ ສົນທະນາກັບບ່າວນົງແຫຼະ ເພາະວ່າເພິ່ນເຫັນວິດີໂອຂອງບ່າວນົງຢູ່ໃນເພຈຂອງບ່າວນົງໃຫ້ພີ່ນ້ອງ ຢູ່ໃນເພຈຂອງບ່າວນົງ ຊື່ວ່າບ່າວນົງນະ ບ່າວນົງ ສັນຍະລັກຮູບມັນຈະເປັນສີຟ້າ ແຕ່ວ່າເປັນຮູບຂອງບ່າວນົງແຫຼະ ໃສ່ເສື້ອສີຟ້າ ແບັກກຣາວມັນຈະເປັນພູເຂົາເນາະ ພູເຂົາ. ເພິ່ນໄປເບິ່ງຄລິບວິດີໂອນັ້ນ 8 ແສນແມ່ນພີ່ນ້ອງ ຈົນຮອດ 7 ແສນ ບໍ່ຈັກ 8 ແສນ 8 ແສນກວ່າວິວພີ່ນ້ອງ. ແລ້ວບັດນີ້ກະເລີຍວ່າສົນທະນາ ເພິ່ນຢາກຊ່ອຍເສື້ອຜ້າອາພອນ ເພິ່ນຢາກເອົາເສື້ອຜ້າອາພອນມາໃຫ້ຄອບຄົວທີ່ທຸກຍາກ ຄອບຄົວທີ່ທຸກຍາກ ເພິ່ນຢາກສົ່ງເສື້ອຜ້າມາ. ບ່າວນົງກະເລີຍວ່າ ພີ່ ໃນການສົ່ງເຄື່ອງເສື້ອຜ້າມາກະມີການໃຊ້ຈ່າຍໂນ່ນນີ້ນັ້ນ ບ່າວນົງກະບອກແຈ້ງໄປ ເພາະວ່າບາງເທື່ອເສື້ອຜ້າມັນຫຼາຍກິໂລ ເພິ່ນຊັ່ງຕາມກິໂລແມ່ນພີ່ນ້ອງ ມັນອາດຈະຫຼາຍບາດ ບ່າວນົງອາດຈະ ຄຳວ່າຮັບໄດ້ບໍ່ ໄດ້ຢູ່ ແຕ່ບ່າວນົງເທື່ອເພິ່ນບໍ່ມີເງິນແມ່ນພີ່ນ້ອງ ກະເລີຍໃຫ້ເພິ່ນຊ່ອຍ. ເພິ່ນກະວ່າບໍ່ມີບັນຫາເລື່ອງເງິນ ແຕ່ວ່າເພິ່ນວ່າຢ້ານມັນເປັນບັນຊີມ້າແມ່ນພີ່ນ້ອງ ເພິ່ນຢ້ານເປັນບັນຊີມ້າ ກະເລີຍບໍ່ກ້າໂອນວ່າຊັ້ນເຖາະເນາະ ເພິ່ນກະເລີຍບໍ່ກ້າໂອນ. ບ່າວນົງກະເລີຍວ່າ ບໍ່ເປັນຫຍັງ ຖ້າບໍ່ກ້າໂອນກະບໍ່ຕ້ອງຝາກມາກະໄດ້ ເອົາຕາມຄວາມສະດວກຂອງພີ່ກະແລ້ວກັນນະ. ພໍດີຜູ້ອື່ນເພິ່ນກະໂອນມາຕາມປົກກະຕິ ແຕ່ວ່າເພິ່ນວ່າຢ້ານເປັນບັນຊີມ້າ ເພາະວ່າຄືວ່າຈັ່ງຊັ້ນ ເພິ່ນຢ້ານ ຄືວ່າກົດໝາຍທາງປະເທດໄທ ເພິ່ນວ່າໂອນເງິນໄປມານີ້ຜິດກົດໝາຍ ເພິ່ນວ່າ ໂອນເງິນເຂົ້າໂອນເງິນອອກຜິດກົດໝາຍ. ບ່າວນົງກະເລີຍງົງໆ ພໍ່ແມ່ພີ່ນ້ອງກະຊ່ວຍອະທິບາຍແດ່ເດີພໍ່ແມ່ພີ່ນ້ອງ. ພໍດີຄົນລາວນີ້ເພິ່ນໄປເຮັດປະກັນຊີວິດຢູ່ປະເທດໄທ ພໍ່ແມ່ພີ່ນ້ອງ ເພິ່ນໄປເຮັດປະກັນຊີວິດຢູ່ປະເທດໄທ ມັນຕ້ອງມີເງິນໃນບັນຊີຫຼາຍ ແລ້ວກະຕ້ອງມີເງິນແບບ ກ່ອນຊິເຮັດປະກັນຊີວິດ ເພິ່ນກະຕ້ອງເບິ່ງບັນຊີຄັກແນ່ເນາະ ເບິ່ງເງິນວ່າເຈົ້າຊິເອົາເງິນເຂົ້າເທົ່າໃດ ເພິ່ນຈັ່ງໃຫ້ເປີດບັນຊີໄດ້ ຕ້ອງມີປະກັນຊີວິດເນາະ. ມັນຄິດວ່າມັນໜ້າຈະຖືກກົດໝາຍເນາະ ແລະເພິ່ນກະເຮັດປະກັນຊີວິດ ເພິ່ນກະມາເປີດຮ້ານຢູ່ລາວວ່າ ສາມາດ ເພິ່ນກະຮັບໂອນເງິນໄທລາວນັ້ນແຫຼະ. ຄິດວ່າມັນໜ້າຈະຖືກກົດໝາຍເນາະ ແຕ່ວ່າທີ່ເພິ່ນວ່າ ເພິ່ນກະຢ້ານເປັນບັນຊີມ້າ ອັນນີ້ກະບໍ່ເປັນຫຍັງ ບໍ່ໄດ້ວ່າເພິ່ນເນາະ. ອັນນີ້ກະເລີຍອອກມາຊີ້ແຈງກ່ຽວກັບການໂອນເງິນໄທລາວ ເພິ່ນກະເຮັດມາຫຼາຍປີແລ້ວ ຮ້ານນີ້ກະບໍ່ເຫັນວ່າເປັນອີ່ຫຍັງນະພີ່ນ້ອງ. ຕ່າງແຕ່ວ່າເພິ່ນ ບາງເທື່ອເພິ່ນກະປ່ຽນບັນຊີ ເພາະວ່າເພິ່ນອາດຈະມີເງິນຫຼາຍ ເພິ່ນກະໄປເປີດບັນຊີອີກ ຫຼືເພິ່ນກະໄປຊື້ປະກັນຊີວິດອີກຫັ້ນນະ ພໍ່ແມ່ພີ່ນ້ອງ ແບບນີ້. ໄປ ກ່ອນອື່ນ ອັນນີ້ກະມາອະທິບາຍ ພໍ່ແມ່ພີ່ນ້ອງກະຝາກໄປກົດຕິດຕາມເພຈບ່າວນົງແດ່ເດີ. ຄລິບລ່າສຸດນີ້ເກືອບແສນແລ້ວພີ່ນ້ອງ ບໍ່ແມ່ນແຕກແສນແລ້ວບໍ່ຈັກ ແຕກແສນແລ້ວບໍ່ຈັກພີ່ນ້ອງ. ຄັນແຕກແສນກະສາທຸພີ່ນ້ອງເນາະ. ເພຈບ່າວນົງເດີພີ່ນ້ອງ ບ່າວນົງນະ ພິມຕິດກັນເລີຍ ບ່າວນົງພາສາໄທ ລອງໄປຕິດຕາມເບິ່ງ ບ່າວນົງຈະອັບເດດທາງພຸ້ນແດ່ ຄລິບສັ້ນເນາະ ເຮັດນຳເນາະ. ໄປ ກ່ອນອື່ນກໍໄປປຸກນ້ອງສາຍຟ້າກ່ອນ ໄປ ໄປນຳ ໄປປຸກນ້ອງສາຍຟ້າລູກຫຼ້າຄຳແພງ ປຸກນ້ອງສາຍຟ້າລູກຫຼ້າຄຳແພງ ຕື່ນແລ້ວບໍ່ນໍ ລູກຫຼ້າເອີຍ? ບໍ່ແມ່ນຕັ້ງເວົ້າແມ່ພີ່ນ້ອງ ອັນເອີ້ນວ່າ ຫົວອົກຂອງພໍ່ແມ່ນີ້ ເຫັນລູກນອນນີ້ ຄືວ່າຢາກໃຫ້ລູກນອນ ຈັກໜ້ອຍຈັ່ງຕື່ນ ຈັກໜ້ອຍຈັ່ງຕື່ນ ຄືເຮົາເຫັນສາຍຟ້ານີ້ແຫຼະ ກໍບໍ່ຢາກລົບກວນລູກ ບໍ່ຢາກລົບກວນນ້ອງ ໃຫ້ເພິ່ນພັກຜ່ອນ ເພິ່ນຢາກລຸກຍາມໃດກໍຈັ່ງວ່າກັນ. ແຕ່ວ່າຄັນໄປໂຮງຮຽນນີ້ ເຮົາກໍຕ້ອງລຸກໃຫ້ທັນແຫຼະ ດ້ວຍຄວາມຜູ້ເປັນຜູ້ຫຼັກຜູ້ໃຫຍ່ເນາະ ຕາມພໍ່ແມ່ FC ມີລູກມີຫຼານກໍຕື່ນມານີ້ກໍຕ້ອງມ້ຽນເຄື່ອງຂອງໃຫ້ລູກຄັກແນ່ ເພື່ອກຽມໃຫ້ລູກໄປໂຮງຮຽນ ປ່ອຍໃຫ້ລູກເພິ່ນນອນກ່ອນບາງເທື່ອເນາະ. ເຮົາມາເຈີຕົວຈິງລະ ແບບເຮົາດ້ວຍຄວາມຮັກຄວາມເອັນດູເນາະ ເຫັນເພິ່ນນອນກໍຄືວ່າມີຄວາມສຸກ ເພິ່ນກໍພັກຜ່ອນ ກໍຢາກໃຫ້ເພິ່ນນອນ ຍາມນັ້ນເພິ່ນຈັ່ງລຸກ ເຮົາເພາະວ່າຜູ້ເຖົ້າຜູ້ແກ່ກໍຢາກລຸກກ່ອນ ລຸກກ່ອນນອນຫຼັງວ່າຊັ້ນເຖາະ. ອ່ະ ໄປພີ່ນ້ອງ ດຽວຊິລອງປຸກເພິ່ນ ເພິ່ນຊິລຸກໃຫ້ບໍ່ເນາະ? ຄັນບໍ່ລຸກກໍບໍ່ເປັນຫຍັງເລີຍພີ່ນ້ອງ. ລູກພີ່ຄັບ ໂອ້ຍ ຕື່ນບໍ່ລູກພີ່? ຕື່ນແລ້ວ ລ້າງໜ້າລ້າງຕາ ຕື່ນແລ້ວ ແຈ້ງແລ້ວ ຝົນຊິຕົກມື້ນີ້ ຮະ? ໂອ້ ລືມ ຕ້ອງໃສ່ເສື້ອ ເພິ່ນບໍ່ໄດ້ໃສ່ເສື້ອນອນເພິ່ນນະ. ຊິນອນຕໍ່ບໍ່ ຫຼືຊິລຸກ? ແປັບໜຶ່ງນະ ຍັງຢາກເຊື່ອມຢູ່ເນາະ. ອ່ະ ນອນຊະ ເພິ່ນຍັງຢາກເຊື່ອມຢູ່ ເພິ່ນນະ. ປ່ອຍໃຫ້ນ້ອງເພິ່ນນອນກ່ອນເນາະ ດຽວເຮົາມາອັບເດດເຫດການຢູ່ເຮືອນຄົວເພິ່ນ. ບ່າວນົງກໍວ່າຊິຕໍ່ແຕ່ເຊົ້ານີ້ແຫຼະພີ່ນ້ອງ. ເຮີ້ຍ ໄປພີ່ນ້ອງ ປາດຕິໂຕ ເຮືອນຄົວເພິ່ນ ເຮືອນຄົວເພິ່ນງາມເດີ ງາມຄັກງາມແນ່ເດ້ພີ່ນ້ອງ. ວ້າໂທ້ ຄັກໆໆ ໄມ້ລະແນງ ອັນນີ້ບໍ່ ເພິ່ນວ່າໄມ້ລະແນງ. ໂອ້ ຄັກໆໆ ເວີຍ. ຕອນເຊົ້າກໍຊິໃຊ້ໂຕນີ້ແຫຼະພີ່ນ້ອງ ນີ້ເຮັດໄມ້ລະແນງຂ້າງໆນີ້ໃຫ້ມັນແລ້ວ ດຽວບ່າວນົງກໍຊິໄດ້ກັບອຳລາພາຈາກພໍ່ແມ່ພີ່ນ້ອງປ້າລຸງ ຂໍກຳລັງໃຈແດ່ເດີພໍ່ແມ່ພີ່ນ້ອງນະ. ນີ້ຊິໃສ່ຕອນເຊົ້າ ເພາະວ່າກັບແລ້ວຢ້ານບໍ່ໄດ້ມາດົນນະພີ່ນ້ອງ. ມື້ນີ້ຝົນຟ້າອາກາດຄືຊິຝົນຊິຕົກ ພໍ່ແມ່ພີ່ນ້ອງ ມືດຄຶ້ມເບິດພຸ້ນ ມືດໄປເລີຍ 7 ໂມງແລ້ວ 6 ໂມງແລ້ວ ພໍ່ແມ່ພີ່ນ້ອງ 6 ໂມງແລ້ວ ມືດ. ປົກກະຕິ 6 ໂມງນີ້ຕາເວັນອອກແລ້ວ ແລ້ວມືດຄຶ້ມ. ເມື່ອກີ້ນີ້ໄດ້ຍິນສຽງກົບ ພໍ່ແມ່ພີ່ນ້ອງ ສຽງກົບຮ້ອງອົບໆ ທັງໆທີ່ຟ້າຍັງບໍ່ທັນຮ້ອງ ກົບມັນຮ້ອງແລ້ວ ສະແດງວ່າຕົກແນ່ນອນ. ບ່າວນົງກໍຟ້າວເມືອນີ້ແຫຼະ ພໍ່ແມ່ພີ່ນ້ອງ ອັນໜຶ່ງກໍຟ້າວເມືອ ເພື່ອໄປເປັນສະພານບຸນໃຫ້ ແລ້ວກໍຊິໄປຖ່າຍເຄສອີກເຄສໜຶ່ງ ພໍ່ແມ່ພີ່ນ້ອງ ໄປຖ່າຍອີກເຄສໜຶ່ງທີ່ເພິ່ນກະຖືວ່າລຳບາກນັ້ນແຫຼະ. ພໍ່ແມ່ພີ່ນ້ອງກະຝາກແດ່ເດີ ໃຫ້ລຸງປ້າ ພີ່ນົກ ນ້ອງນົກເນາະ ແມ່ລູກອ່ອນເພິ່ນທ້ອງໃຫຍ່ແລ້ວ ແຕ່ວ່າເພິ່ນກໍຢູ່ໃນກະຕ໊ອບ. ກະເລື່ອງລາວມັນກະຄື ເພິ່ນເຄີຍຢູ່ທາງເໜືອ ທາງສ ໂປນນີ້ແຫຼະ ພໍ່ແມ່ພີ່ນ້ອງ ເໜືອເຊໂປນອີກ ເພິ່ນຢູ່ນອກເຊໂປນອີກ ຈົນຢູ່ໃນກາງປ່າກາງເຂົາ. ຢູ່ໄປຢູ່ມາ ເພິ່ນຢູ່ນຳອ້າຍເຂີຍ ພໍ່ແມ່ພີ່ນ້ອງ ຢູ່ນຳອ້າຍເຂີຍ ແລ້ວບັດນີ້ຢູ່ໄປຢູ່ມາ ອ້າຍເຂີຍກໍບໍ່ຊອບໜ້າບໍ່ຊອບຕານີ້ແຫຼະ ກໍຢ້ານແຍ່ງມໍລະດົກຕົກທອດຂອງປູ່ຂອງຍ່າ ຂອງພໍ່ຂອງແມ່ຂອງອ້າຍເຂີຍນີ້ແຫຼະ. ປູ່ຍ່າເພິ່ນນະແຍກກັນ ກໍເລີຍມາຢູ່ນຳອ້າຍເຂີຍ ຢູ່ນຳອ້າຍເຂີຍ ຢູ່ໄປຢູ່ມາເພິ່ນບໍ່ຖືກອົກຖືກໃຈ ເຮົາກໍຢູ່ບໍ່ມ່ວນ ນ້ອງເພິ່ນກໍເລີຍກັບມາຢູ່ບ້ານພໍ່ແມ່ ເພິ່ນກໍເລີຍຕ້ອງເລີ່ມຕົ້ນໃໝ່ ຊີວິດໃໝ່ ພໍ່ແມ່ພີ່ນ້ອງນະ. ຖ້າຢູ່ນຳອ້າຍເຂີຍ ເພິ່ນກໍຄ້າຍໆວ່າ ເຂົາກໍມີລູກມີຫຼານເນາະ ເຂົາກໍຢ້ານແຍ່ງມໍລະດົກເຂົານັ້ນແຫຼະ ພໍ່ແມ່ພີ່ນ້ອງ. ເພິ່ນກໍເລີຍ ເອົ້າ ບໍ່ສະບາຍໃຈ ກໍພາຜົວພາລູກມາຢູ່ນຳພໍ່ນຳແມ່ຂອງນ້ອງນົກ ພໍ່ແມ່ພີ່ນ້ອງ. ກໍເປັນຈັ່ງຊີ້ແຫຼະເລື່ອງລາວມັນ. ແລ້ວບັດນີ້ ແຕ່ກ່ອນນະເພິ່ນກໍຢູ່ນາ ພໍ່ແມ່ພີ່ນ້ອງ ເພິ່ນຢູ່ນາ ຢູ່ນາ ແລ້ວບັດນີ້ກະທາງບ້ານທາງເມືອງເພິ່ນກໍຢາກໃຫ້ມາຢູ່ບ້ານນັ້ນແຫຼະ ແຕ່ວ່າຢູ່ບ້ານເພິ່ນ ຢູ່ບ້ານເພິ່ນບໍ່ມີດິນດອນຕອນຫຍ້າ ບໍ່ມີຂອງເຈົ້າຂອງ. ຢູ່ເຮືອນພໍ່ເຮືອນແມ່ກະ ອ້າຍເອື້ອຍນ້ອງກໍມີແຕ່ຜູ້ໄດ້ລູກໄດ້ເມຍ ໄດ້ສ້າງຄອບຄົວເບິດແລ້ວ ມັນກໍເລີຍຫຼາຍ ເພິ່ນກໍຢາກຢູ່ແບບກະຕ໊ອບນ້ອຍໆຫັ້ນແຫຼະ ເພິ່ນວ່າ. ເພິ່ນກໍບາງເທື່ອເພິ່ນກໍຫວັງຜູ້ຫຼັກຜູ້ໃຫຍ່ໃຈດີຊ່ອຍຫັ້ນແຫຼະ ພໍ່ແມ່ພີ່ນ້ອງ ກໍຢາກໄດ້ເຮືອນຫຼັງນ້ອຍໆເນາະ. ເພິ່ນກໍຄິດວ່າໜ້າຈະສ່ຳນັ້ນແຫຼະ ເພິ່ນກໍບໍ່ໄດ້ວ່າຢາກໄດ້ໃຫຍ່ໂຕມະໂຫฬານດອກເນາະ. ພໍ່ແມ່ພີ່ນ້ອງ ຄືຊິປະມານເຮືອນສາວພອນນີ້ ຄິດວ່າເພິ່ນໜ້າຈະແຮັບປີ້ແຫຼະ ເພິ່ນໜ້າຈະມີຄວາມສຸກແຫຼະສ່ຳນັ້ນ ພໍ່ແມ່ພີ່ນ້ອງ. ລູກສອງຄົນກໍຄືຊິພໍເນາະ. ພໍ່ແມ່ພີ່ນ້ອງກໍຝາກຮັບຊົມແດ່ເດີ ຄລິບເລື່ອງນີ້ ກໍຖືວ່າບ່າວນົງກໍດີຕົນສົງສານເພິ່ນ ກໍມີຫຼາຍໆແມ່ເພິ່ນກໍຕິດຕໍ່ມາຢາກຊ່ອຍ ແຕ່ເພິ່ນກໍຊ່ອຍເສື້ອຜ້າອາພອນ ເພິ່ນກຳລັງຕິດຕໍ່ບ່າວນົງມາຢູ່. ກໍເລີຍວ່າ ໂອເຄ ບາງເທື່ອບ່າວນົງກໍຊິໄປຖ່າຍຄລິບໃຫ້ເພິ່ນເບິ່ງອີກເທື່ອໜຶ່ງ ເພື່ອຄວາມໝັ້ນໃຈແນ່ໃຈ ພໍ່ແມ່ພີ່ນ້ອງເນາະ. ໄປ ຈັ່ງໃດບ່າວນົງກໍຊິ ຄລິບນີ້ກໍຊິເປີດສັ້ນໆກ່ອນ ພໍ່ແມ່ພີ່ນ້ອງ ບໍ່ໄດ້ດົນດອກ 10 ກວ່ານາທີ. ພໍ່ແມ່ພີ່ນ້ອງປ້າລຸງເບິດສູ່ຜູ້ສູ່ຄົນ ຄືນນີ້ກໍໃສ່ໂຕນີ້ກ່ອນປິດງານ ພໍ່ແມ່ພີ່ນ້ອງ. ນີ້ ຕິດອັນນີ້ໃຫ້ເພິ່ນ ຕິດໄປຕິດມາກໍຄືວ່າຕ່ຳ. ອ້າວ ໂອ້ຍເນາະ ເຮົາກໍຄິດວ່າສູງແລ້ວເດ້. ຄັນເອົາດິນອອກ ດິນຂ້າງໆອອກກໍສູງຢູ່ດອກ ແຕ່ວ່າເຮົາກໍຖົມໄວ້ ມັນອັນນີ້ແດ່ ປູນມັນກໍເຫຼືອແດ່ ເຮົາກໍບໍ່ຢາກໄປໃສ່ໝ່ອງອື່ນ. ນີ້ແຫຼະພໍ່ແມ່ພີ່ນ້ອງ ພີ້ ທາງນີ້ຍັງບໍ່ທັນແຫ້ງຢູ່ເດີນີ້ ເຫັນບໍ່? ຣີວິວໃຫ້ສົດໆເລີຍນີ້. ທາງຫຼັງກໍເຮັດໂປ່ງໂລ່ງແບບນີ້ແຫຼະ ຈັ່ງໄດ້ຮັບອາກາດດີ. ເພິ່ນອັນນັ້ນ ພໍ່ແມ່ພີ່ນ້ອງ ບັດແລ້ວເພິ່ນຊິຕໍ່ສັງກະສີໃສ່ນະ ຂ້າງຫຼັງ ໄມ່ຕ້ອງເປັນຫ່ວງ. ຖ້າມີແປ້ນແຮ່ງດີແລ້ວ ຊື້ແປ້ນຈັກສອງສາມແຜ່ນ ສາມແຜ່ນກໍບໍ່ໄດ້ເດ້ ສີ່ແຜ່ນ ສາມແຜ່ນມັນຊິສ່ຳກັບໂຕນີ້ ຄັນສີ່ແຜ່ນຫ້າແຜ່ນ ສຸດນີ້ເລີຍ ພໍ່ແມ່ພີ່ນ້ອງ. ມັນກໍຢາກ ໃນໃຈນະ ຢາກກໍ່ຂຶ້ນສຸດເລີຍ ແຕ່ວ່ານີ້ໄມ້ນີ້ມັນຄົດ ພໍ່ແມ່ພີ່ນ້ອງ ໄມ້ໂຕນີ້ມັນຄົດ ເສົານີ້ຄົດ ເສົາມັນຄົດ ມັນກໍເລີຍແບບວ່າ ຍາມເຮົາກໍ່ຂຶ້ນແຫຼະ ມັນບໍ່ຕົງກັບເສົາຫັ້ນນະ ພໍ່ແມ່ພີ່ນ້ອງ. ອັນນີ້ກໍໄດ້ຕອກໂຕນີ້ເພີ່ມ ແລ້ວກໍຈິກອັນນັ້ນໃສ່ ຕະປູໃສ່ອີກເດ້. ບ່າວນົງກໍບໍ່ເຄີຍເປັນຊ່າງວ່າຊັ້ນ ແຕ່ດ້ວຍທີ່ນ້ອງເພິ່ນຢາກໃຫ້ເຮັດ ກໍເລີຍເຮັດເນາະ ເຮັດຊ່ອຍເພິ່ນ ເຮັດໄດ້ສ່ຳເຮັດຫັ້ນແຫຼະນະ. ນີ້ ຕອນເຊົ້ານີ້ຊິເຮັດໂຕນີ້ແຫຼະ ຕີລະແນງ ນີ້ ພໍ່ແມ່ພີ່ນ້ອງ ກໍຖືວ່າໄດ້ຢູ່. ປະຕູນີ້ກໍຄືຊິພໍດີກັບອັນນັ້ນແຫຼະ ຕູ້ເພິ່ນ ຖ້າບໍ່ພໍດີກໍຍົກຂ້າມນີ້ເລີຍແລ້ວນີ້ ຍົກຂ້າມມານີ້ ຊິເປັນຫຍັງເນາະ. ໂອເຄ ພໍ່ແມ່ພີ່ນ້ອງ ເອົ້າ ມື້ນີ້ກໍຊິສ່ຳນີ້ກ່ອນເດີ ພໍ່ແມ່ພີ່ນ້ອງປ້າລຸງເບິດສູ່ຜູ້ສູ່ຄົນ. ພາບບັນຍາກາດຕອນເຊົ້າຂອງວັນທີ 2 ມີນາຄົມເນາະ ອັບເດດ ບ່າວນົງກໍພະຍາຍາມອັບເດດເລັວທີ່ສຸດ ແຕ່ວ່າຍາມເຮັດງານບ່າວນົງກໍບໍ່ຄ່ອຍມີເວລາຊິມາອັນນີ້ດອກ ກໍຢາກມາກົດຢູ່ ແຕ່ວ່າ ເອົ້າ ບໍ່ເປັນຫຍັງ ພໍ່ແມ່ພີ່ນ້ອງ ຂອບອົກຂອບໃຈ ຂອບພະຄຸນທີ່ໃຫ້ກຳລັງໃຈຮັບຊົມຕັ້ງແຕ່ຕົ້ນຈົນຈົບ ພໍ່ແມ່ພີ່ນ້ອງ FC ນ້ອງສາຍຟ້າເນາະ. ກະບ່າວນົງໄປຖ່າຍຄລິບອື່ນ ກະຝາກພໍ່ແມ່ພີ່ນ້ອງເດີ ຮັບຊົມໃຫ້ແດ່. ກະມັນຈັ່ງໃດແຫຼະ ບ່າວນົງກະບາງເທື່ອກະຖ່າຍໝ່ອງອື່ນແດ່ ບາງເທື່ອຖ່າຍຜູ້ທີ່ທຸກຍາກລຳບາກແດ່ ພໍ່ແມ່ພີ່ນ້ອງ ກະຂໍໂທດຂໍອະໄພ ກະຢາກ ປ່ຽນບັນຍາກາດແດ່. ບາງເທື່ອເພິ່ນກໍຊິວ່າຖ່າຍແຕ່ນ້ອງສາຍຟ້າ ບັດຜູ້ອື່ນລຳບາກກວ່າ ພັດບໍ່ໄປຖ່າຍເນາະ. ອັນນີ້ກໍຢາກໄປຖ່າຍ ຢາກຊ່ອຍເພິ່ນ. ບາງເທື່ອຄົນທາງບ້ານບ່າວນົງກໍລຳບາກ ບ່າວນົງກໍຢາກຊ່ອຍແດ່ນັ້ນແຫຼະ ພໍ່ແມ່ພີ່ນ້ອງ. ເພິ່ນວ່າໃຈບ່າວນົງຫັ້ນ ໂອ້ ຄັນຖືກເລກຫຼາຍໆ ກໍຢາກຊ່ອຍເບິດສູ່ຜູ້ສູ່ຄົນ. ໃນໃຈແບບວ່າຢາກໄປເຈາະນ້ຳ ເຈາະນ້ຳໃຫ້ແຕ່ລະຄົນ ເຈາະບາດານຫັ້ນນະ. ຖ້າຜູ້ໃດທຸກຍາກລຳບາກ ຊິໄປເຈາະບາດານໃຫ້. ອັນນີ້ຄືຄວາມຄິດນະ ຢາກຊ່ອຍເຫຼືອທາງ ໃຫ້ຄວາມສະດວກທາງນ້ຳນີ້ແຫຼະ ພໍ່ແມ່ພີ່ນ້ອງ. ເອົ້າ ມື້ນີ້ສ່ຳນີ້ກ່ອນ ຖ້າຊົມຄລິບເຮັດລະແນງ ພໍ່ແມ່ພີ່ນ້ອງ. ມື້ນີ້ກ່ອນຊິເມືອກະ ບ່າວນົງຂໍອະນຸຍາດຖ່າຍຄລິບໃຫ້ມັນໄດ້ແດ່. ມື້ວານນີ້ບໍ່ໄດ້ຖ່າຍເລີຍ ລຸຍງານຢ່າງດຽວ ມື້ວານນີ້ ພໍ່ແມ່ພີ່ນ້ອງ ກໍເລີຍບໍ່ໄດ້ຖ່າຍ ລຸຍງານຢ່າງດຽວເນາະ. ກະຖືວ່າອ້າຍນ້ອງເພິ່ນຖ່າຍ ບ່າວນົງກໍສ່ຳວ່າໄດ້ເຂົ້າແລ້ວເນາະ. ຂອບພະຄຸນຫຼາຍໆ ພໍ່ແມ່ປ້າລຸງເບິດສູ່ຜູ້ສູ່ຄົນ ຢູ່ດີມີແຮງເດີ.